ມັກໜ້າແດງຄໍແດງເວລາກິນເຫຼົ້າກິນເບຍ. ເຮົາເຫັນໝູ່ຄູ່ ຫຼື ໂຕເຮົາເອງມັກເປັນແມ່ນບໍ່? ທຸກຄົນຮູ້ບໍ່ວ່າອາການແບບນີ້ ນອກຈາກເລືອດກຸ່ມໂອແລ້ວ ຍັງບົ່ງບອກເຖິງເຈົ້າເອງມີບັນຫາສຸຂະພາບ, ໂດຍສະເພາະກໍຄືຕັບອ່ອນເພຍ. ຄົນປົກກະຕິທີ່ເຮົາກິນແລ້ວເນາະ ມັນຈະບໍ່ໄດ້ມີອາການນີ້ເກີດຂຶ້ນ, ແຕ່ຖ້າມີບັນຫາເລື່ອງຕັບນີ້ ເຮົາຈະມັກເມື່ອຍງ່າຍເນາະ ແລ້ວຈະເປັນຄົນຄໍອ່ອນທີ່ເຮົາມັກເອີ້ນກັນແມ່ນບໍ່? ອັນນີ້ບໍ່ແມ່ນໂຕເຮົາເອງ, ແຕ່ວ່າຮ່າງກາຍຂອງເຮົາພັງແລ້ວເນາະທຸກຄົນເນາະ. ຫຼາຍຄົນບອກວ່າຕົວເອງສຸຂະພາບດີ, ແຕ່ໄປກິນທີ່ໃດ ໜ້າແດງກ່ອນໝູ່ ແລະ ເມົາໄວທີ່ສຸດເລີຍ. ຝາກເຖິງໝູ່ຄູ່ຄົນໃດທີ່ເຫັນຄລິບນີ້ ແລ້ວໄປຮ່ວມງານນຳໝູ່ຍາມໃດແລ້ວເມົາກ່ອນໝູ່, ຝາກເຕືອນທຸກຄົນເລີຍວ່າຄວນເຊັກສຸຂະພາບດ່ວນ. ແລະ ໃນຊ່ວງນີ້ທາງຄລີນິກຂອງພວກເຮົາມີໂປຣໂມຊັນສຸດພິເສດ, ຄົນໃດທີ່ວ່າສົນໃຈເນາະ ຢາກຖາມລາຍລະອຽດ ຫຼື ຢາກພາຄອບພາຄົວພາຕົນເອງເຂົ້າມາ ສາມາດເຂົ້າມາໄດ້. ພວກເຮົາມີການກວດໂດຍໂປຣໂມຊັນສຸດພິເສດ 19 ລາຍການ ໃນລາຄາ 700,000 ກີບເທົ່ານັ້ນ, ປົກກະຕິຖືກ 1,400,000 ກີບ. ໃຜທີ່ຢາກໄດ້ໂປນີ້ ເຫັນຄລິບນີ້ຂອງສົງ ຢ່າເລື່ອນຜ່ານ, ເພາະເຈົ້າເອງອາດຈະພາດໂອກາດດີໆ.